ສະບາຍດີ ຂ້າພະເຈົ້າຊື່ ພົງສະຫວັດ ລືນາມ ປັດຈຸບັນເປັນຫົວໜ້າພະແນກທີ່ປຶກສາທາງດ້ານການເງິນຂອງບໍລິສັດຫຼັກຊັບລາວຈີນຈຳກັດ ແລະ ເປັນເຈົ້າຂອງເວັບໄຊສ່ວນຕົວ goodluck.la ທີ່ວ່າທຸກຄົນໄດ້ເຫັນຫັ້ນເນາະ. ຢູ່ໃນແຟນເພຈຂອງຂ້າພະເຈົ້າກໍໄດ້ຕັ້ງກະທູ້ຂຶ້ນອັນໜຶ່ງ ກໍຄືວ່າ ຢາກເຜີຍແຜ່ຄວາມຮູ້ກ່ຽວກັບເລື່ອງຕະຫຼາດທຶນນີ້ທີ່ຕົວເອງໄດ້ສຶກສາມາ ເພື່ອເປັນຫຍັງທີ່ເຫຼືອໄວ້ໃຫ້ສັງຄົມ. ແຕ່ວ່າຄິດຄຳຖາມບໍ່ອອກ ກໍເລີຍຂໍຄວາມຊ່ວຍເຫຼືອຈາກໝູ່ຄູ່ແຟນເພຈ ແລ້ວກະໝູ່ຄູ່ຢູ່ໃນເຟສບຸກສ່ວນຕົວ ກໍເລີຍມີຄຳຖາມມາ. ມື້ນີ້ຄຳຖາມແມ່ນໃຜເນາະທີ່ສາມາດຊື້ຂາຍຫຸ້ນໄດ້ເນາະ? ປັດຈຸບັນນີ້ຄົນທີ່ວ່າມາຊື້ຂາຍຫຸ້ນຢູ່ປະເທດລາວເຮົານີ້ມີຢູ່ປະມານ 10,000 ກວ່າບັນຊີ ກໍຄື 10,000 ກວ່າຄົນ. ຢູ່ໃນຫັ້ນບຸກຄົນພາຍໃນນຳ ກໍຄືເປັນບຸກຄົນລາວເຮົາເອງ ແລ້ວກໍມີບຸກຄົນຕ່າງປະເທດ ໂດຍສະເພາະປະເທດໄທ ເຂົາເຈົ້າກໍມາຊື້ຫຸ້ນຢູ່ບ້ານເຮົາຫຼາຍ. ນອກຈາກໄທແລ້ວກໍຈະມີມາຈາກປະເທດຈີນ, ນອກຈາກປະເທດຈີນກໍມີຈາກຮົງກົງ, ຈາກໄຕ້ຫວັນ ແລະ ຈາກເກົາຫຼີ. ເຊິ່ງວ່າສັດສ່ວນທີ່ວ່າມາຫຼາຍກໍຈະແມ່ນໂຊນເອເຊຍເຮົານີ້ມາຕະຫຼາດລາວ ແລ້ວກໍມີຢູໂຣບໜ້ອຍໜຶ່ງ ກໍບໍ່ຄ່ອຍຫຼາຍປານໃດ. ສະຫຼຸບແລ້ວກໍຈະແມ່ນເລື່ອງຈຳນວນຄົນນີ້ ສັດສ່ວນຄົນລາວເຮົາຈະຫຼາຍກວ່າ ແລ້ວກໍຄົນໄທກໍຈະເປັນອັນດັບຕົ້ນໆ, ໄທກັບຈີນກໍຈະເປັນອັນດັບຕົ້ນໆ. ດຽວນີ້ມີຍີ່ປຸ່ນມາ, ຍີ່ປຸ່ນກໍເລີ່ມມາຫຼາຍ. ກໍຖືວ່າຕະຫຼາດບ້ານເຮົາກໍເລີ່ມເປັນທີ່ຍອມຮັບຂອງພາກພື້ນ ແລະ ສາກົນແດ່ແລ້ວ. ເຂົາເຈົ້າກໍຮູ້ວ່າລາວເຮົາມີຕະຫຼາດທຶນ ເຂົາກໍເລີຍມາລົງທຶນແດ່. ເຊິ່ງວ່ານອກຈາກບຸກຄົນແລ້ວເນາະ ເຂົາຍັງມີສະຖາບັນ ກໍຄືເປັນບໍລິສັດຂອງພາຍໃນເຮົາເອງເນາະ ຫຼືວ່າຂອງຕ່າງປະເທດ. ນອກຈາກສະຖາບັນແລ້ວ ທີ່ວ່າເປັນໃນຮູບແບບຂອງບໍລິສັດ ເຂົາກໍມີກອງທຶນ, ກອງທຶນມາ. ໂດຍລວມແລ້ວ ຄົນທີ່ຈະສາມາດຊື້ຂາຍຫຸ້ນຢູ່ໃນຕະຫຼາດທຶນໄດ້ ຕ້ອງມີອາຍຸສູງກວ່າ 18 ປີຂຶ້ນໄປ, ບໍ່ຊັ້ນຊື້ຂາຍຫຸ້ນບໍ່ໄດ້, ບໍ່ທັນບັນລຸນິຕິພາວະເທື່ອ. ແລ້ວມື້ກ່ອນນີ້ເຈີຄຳຖາມໜຶ່ງມາ ຄືວ່າ ເອົາ ແລ້ວຄູບາຊື້ຂາຍຫຸ້ນໄດ້ບໍ່? ເຫັນເພິ່ນມາເປີດບັນຊີຫຼາຍຢູ່ເດ້ ກໍຄິດວ່າຊື້ຂາຍໄດ້ ເພາະວ່າຄູບາເພິ່ນມີບັດປະຈຳຕົວຂອງຄູບາຢູ່ ເພິ່ນກໍສາມາດເປີດບັນຊີຊື້ຂາຍຫຸ້ນໄດ້ ເພາະວ່າຄົນລາວເຮົາຈະໃຊ້ບັດປະຈຳຕົວໃນການເປີດບັນຊີຊື້ຂາຍຫຸ້ນເນາະ. ສຳລັບຄຳຖາມຕົວນີ້ຄິດວ່າ ໂດຍສະຫຼຸບລວມແລ້ວຄື ຂໍແຕ່ອາຍຸກາຍ 18 ປີ ສຳລັບບຸກຄົນສາມາດເປີດບັນຊີໄດ້ ຊື້ຂາຍຫຸ້ນໄດ້ຢູ່ໃນລາວນີ້ ບໍ່ວ່າຈະເປັນຄົນລາວກັບຄົນຕ່າງປະເທດກໍສາມາດຊື້ຂາຍໄດ້ ແຕ່ເງື່ອນໄຂອາດຈະຕ່າງກັນໜ້ອຍໜຶ່ງ ແລະ ບໍລິສັດກໍຊື້ໄດ້ ກອງທຶນກໍຊື້ໄດ້ ຂອງລາວຂອງຕ່າງປະເທດກໍຊື້ໄດ້ໝົດເນາະ. ໂອເຄ ເຈົ້າ ຄລິບນີ້ຈະເຮັດເປັນຄລິບສັ້ນໆເນາະ. ຖ້າວ່າມີຄຳຖາມຫຍັງທີ່ວ່າຕອບໄປແລ້ວບໍ່ທັນເຂົ້າໃຈຄັກ ກໍສາມາດຖາມມາໄດ້ຕື່ມ ຈະອັດຄລິບວິດີໂອຕອບໃຫ້. ເຈົ້າ ຂອບໃຈສຳລັບຄຳຖາມເດີ. ເຈົ້າ ຂອບໃຈ.